ມື້ນີ້ເຮົາພາມາເບິ່ງສະຖານທີ່ງານ ຫຼືວ່າສະຖານທີ່ຊ່ວງເຮືອທຸກຄົນ ວ່າເປັນແນວໃດ ຕ່າງຈາກປີກາຍບໍ່? ສຽງດັງຕຶມໆຢູ່ເດ້ທຸກຄົນ ຮອດລະ. ນີ້ປະມານນີ້ທຸກຄົນ ສະຖານທີ່ຊ່ວງເຮືອຂອງນະຄອນຫຼວງວຽງຈັນ ປີນີ້ດີກວ່າປີກາຍທຸກຄົນ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າປີນີ້ມັນ ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນ. ມື້ນີ້ເຮົາພາມາເບິ່ງສະຖານທີ່ງານ ຫຼືວ່າສະຖານທີ່ຊ່ວງເຮືອທຸກຄົນ ວ່າເປັນແນວໃດ ຕ່າງຈາກປີກາຍບໍ່? ຄືຄລິບທີ່ແລ້ວຫັ້ນແມ່ນເຮົາມາຕອນກາງຄືນ ຊ່ວງນີ້ເຮົາມາກາງເວັນທຸກຄົນ. ເຮົາຊິພາມາຖ່າຍບັນຍາກາດໃຫ້ເບິ່ງ ສະຖານທີ່ໝ່ອງເຂົາຊິແຂ່ງເຮືອ. ອັນນີ້ ເຮົາມາມື້ນັ້ນຄືເຕັມອາຍາຢູ່ ບັດນີ້ຄືວ່າມັນຍ້າຍອອກແລ້ວ. ເຂົາໄປຕັ້ງຢູ່ໃສລະບັດນີ້? ຫຼືວ່າປ່ຽນລະບໍ່? ເຫັນບໍ່ທຸກຄົນ ງານເຂົາເຈົ້າ. ໄປໃສ? ໄປໃສກ່ອນ? ໄປພີ້ຫວາ? ເອີ ໄປພຸ້ນກ່ອນຫວາ? ສຽງດັງຕຶມໆຢູ່. ຢ່າງຫຼໍ່ເລີຍ ມາກັບເສຍນ້ອຍມື້ນີ້. ດຽວນີ້ຄລິບຄືບໍ່ລົງ ມາເລາະຕູດອັນບູດເຂົາເຈົ້າ. ດຽວນີ້ຄືບໍ່ເຫັນລົງຢູທູບ ຄາວຽກຊ່ວງນີ້ ວຽກຫຼາຍແຮງ ບໍ່ທັນມີເວລາຕັດລົງ. ໂອເຄ ດຽວຊິຕັດລົງເລື້ອຍໆ. ໂອເຄ ເອົາ ເຕັ້ນ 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 ເຕັ້ນ. ອັນນັ້ນບູດອາຫານທຸກຄົນ. ເປີດເພງແຂ່ງກັນຢູ່ ເຂົາເຈົ້າເປີດ ເຂົາເຈົ້າເປີດເພງແຂ່ງກັນຢູ່ທຸກຄົນ. ອັນນັ້ນແມ່ນບູດອາຫານທຸກຄົນ ໝ່ອງນັ້ນ ຍັງມີຄົນຂາຍ ຍັງມີຄົນເຂົ້າມາຢູ່ແຖວນັ້ນ. ດຽວເຮົາຍ່າງເລາະຈັກໜ່ອຍທຸກຄົນ ດຽວຊິພາໄປເບິ່ງສະຖານທີ່ຊ່ວງ. ບໍ່ມີເລີຍຕົວະ ເອີ ໄປເບິ່ງກ່ອນຫວາ. ມາທຸກຄົນ ບັດນີ້ເຮົາຊິພາມາເບິ່ງສະຖານທີ່ ໝ່ອງເພິ່ນຊິຊ່ວງທຸກຄົນ ຢູ່ນີ້. ມາຄ້າຍໆມາແບບກວດເບິ່ງຕະຫຼອດນະ. ເດ້ ທຸກຄົນ ຮອດລະ. ນີ້ປະມານນີ້ທຸກຄົນ ສະຖານທີ່ຊ່ວງເຮືອຂອງນະຄອນຫຼວງວຽງຈັນ. ປີນີ້ດີກວ່າປີກາຍທຸກຄົນ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າປີນີ້ມັນແບບນ້ຳມັນຂຶ້ນ ມັນບໍ່ຄືປີກາຍ. ປີກາຍມັນເປັນຄອງເດ້ທຸກຄົນ. ດຽວຂ້ອຍຊິຂຶ້ນຄລິບໃຫ້ເບິ່ງ ຂຶ້ນຮູບໃຫ້ເບິ່ງຕອນປີກາຍ. ປີນີ້ມັນບໍ່ເປັນຄອງ ນ້ຳມັນຈະລອດລົງມາພີ້ເລີຍ ນ້ຳມັນນະ. ປີນີ້ນະ ເຫັນບໍ່ ຄອງນ້ຳທຸກຄົນ. ດຽວຂຶ້ນຄລິບ ຂຶ້ນພາບໃຫ້ເບິ່ງໂຕປີກາຍ. ນັ້ນແຫຼະທຸກຄົນ ປະມານນັ້ນແຫຼະ ປີກາຍນະ ເປັນແບບນັ້ນແຫຼະ. ແຕ່ມາປີນີ້ກະດີກວ່າທຸກຄົນ. ເຂົາຊ່ວງນີ້ແມ່ນວັນທີ 8 ເດີທຸກຄົນ. ເຂົາຊ່ວງ ເພິ່ນຊ່ວງວັນທີ 8 ງານເພິ່ນ ແບບມື້ແຂ່ງຂອງເພິ່ນຫັ້ນນະ. ເຂົາຕຽມສະຖານທີ່ ຊ່ວງນີ້ເປັນຊ່ວງກຽມງານນະທຸກຄົນ. ຊ່ວງນີ້ເດ້ ເພິ່ນເປັນຊ່ວງທີ່ເພິ່ນກຽມງານ ກຽມສະຖານທີ່ ຫຼືວ່າຈັດສະຖານທີ່ ເພາະວ່າມື້ແທ້ກະເລີ່ມແຕ່ວັນຈັນພຸ້ນແຫຼະໄປນະ ຫາທີ 8 ພຸ້ນທຸກຄົນ. ອັນນີ້ແມ່ນຄືໝ່ອງສະຖານທີ່ຊິຊ່ວງເຮືອ. ຂ້ອຍວ່າປີນີ້ໂອເຄກວ່າປີກາຍທຸກຄົນ. ເປັນຫຍັງຈະວ່າຈັ່ງຊັ້ນ? ເພາະວ່າສະຖານທີ່ ແລ້ວກະນ້ຳ ລະດັບນ້ຳທີ່ມັນຍັງຂຶ້ນຢູ່ ມັນບໍ່ໄດ້ບົກຄືກວ່າປີທີ່ຜ່ານມາ. ປີຜ່ານມານີ້ມັນ ເອົາງ່າຍໆ ຄືຊ່ວງຢູ່ໃນຄອງ ໃນຫ້ວຍ ເອົາງ່າຍຊະທຸກຄົນ ຄືຊ່ວງຢູ່ໃນຫ້ວຍນີ້ ໃນຄອງນ້ຳນີ້ ປີກາຍນັ້ນນະ. ແຕ່ມາປີນີ້ແບບນ້ຳມັນຖ້ວມ ມັນບໍ່ເປັນດອນເດ້. ແຕ່ກະຄິດວ່າໂອເຄກວ່າປີກາຍທຸກຄົນ. ແລ້ວກະຍາວຮອດ ມາຮອດພີ້ອີກ. ປີກາຍບໍ່ໄດ້ຍາວຮອດພີ້ໃດ ຮອດແຕ່ແຖວນີ້ບໍ? ຈື່ບໍ່ໄດ້ ຄັນຈື່ບໍ່ຜິດຮອດແຕ່ແຖວນີ້. ປີນີ້ລົງໄປຮອດພຸ້ນ ແຕ່ບໍ່ຮູ້ວ່າເພິ່ນຊິເອົາປະຕູໄຊ ຫຼືວ່າຫຼັກໄຊຢູ່ໃສ ອັນນີ້ເຮົາກໍຍັງບໍ່ຮູ້. ບາງທີເພິ່ນຊິເອົາລົງໄປລຸ່ມອີກບໍ່ ຫຼືວ່າຈັ່ງໃດ ກໍຖ້າຕິດຕາມເບິ່ງທຸກຄົນ. ດຽວຂ້ອຍຊິມາຖ່າຍໃຫ້ເບິ່ງມື້ເພິ່ນຊ່ວງ. ຈັ່ງໃດກໍທຸກຄົນໄດ້ເຫັນແນ່ນອນ. ຄັນຜູ້ໃດບໍ່ໄດ້ມາກໍສາມາດເບິ່ງຄລິບຂ້ອຍໄດ້ເດີທຸກຄົນເດີ. ຄັນຜູ້ໃດບໍ່ໄດ້ມາກໍສາມາດເບິ່ງຄລິບ ຫຼືວ່າເບິ່ງວິດີໂອຂ້ອຍໄດ້. ຈັ່ງໃດກໍຝາກແດ່ເດີທຸກຄົນ ຝາກເປັນກຳລັງໃຈໃຫ້ກັນແດ່ເນາະ. ກົດໄລກົດຕິດຕາມກັນແດ່ເດີ. ເບິ່ງແລ້ວກໍຄອມເມັນຫຼິ້ນໄດ້ທຸກຄົນ ຄອມເມັນຫຼິ້ນນຳກັນໄດ້ເນາະ. ດຽວຂ້ອຍຊິອ່ານ ດຽວຂ້ອຍຊິຕອບ. ຢາກໃຫ້ທຸກຄົນຄອມເມັນຫຼິ້ນນຳກັນຫັ້ນນະ. ເປັນຈັ່ງໃດກໍສະໜັບສະໜູນກັນແດ່ເດີທຸກຄົນເອີຍ. ສະໜັບສະໜູນຊ່ອງນ້ອຍໆແດ່ເດີ. ແລະນີ້ກໍຄືສະຖານທີ່ ເບິ່ງເພງເພິ່ນເປີດ ແຕ່ວ່າແຂ່ງກັນຢູ່ທຸກຄົນເອີຍ. ອັນນີ້ກໍບ່ອນຂາຍເຄື່ອງ ບ່ອນເດັກນ້ອຍຫຼິ້ນ ໃນງານບຸນຊ່ວງເຮືອນີ້ແຫຼະ. ໂອ້ຍ ພວກນີ້ມານັ່ງຫຍັງຢູ່ນີ້? ໂອ້ຍ ມາຫຍັງ? ໂອ້ ມາຂໍທານຫວາ? ມາຂໍ ຈະເຫັນບໍ່ນີ້? ຈະຫັນໄປເຫັນບໍ່ນີ້? ເອີ ອູ້ ດັງເດ້. ເບິ່ງຖ້າເຂົາເປີດ ສາວນ້ອຍຕົກນ້ຳນີ້ຫວາ? ເຂົາເປີດນີ້ ຂ້ອຍຊິມາໃສ່ຄົນແລກເລີຍນະ. ໃສ່ຫຍັງ? ເອົາດີໆ ໃສ່ຫຍັງ? ມາລອງຫວາ? ມາລອງເປັນຄົນແລກເລີຍຫວາ? ຂ້ອຍແມ່ນເດ້ ຂ້ອຍດຶງແມ່ນເດ້. ເອີ ຈີດດີແມ່ນ ບາດດຽວເລີຍ. ຈີດແຕ່ເຂົາຊິແມ່ນ. ໂອ້ ສາວນ້ອຍຕົກນ້ຳເດ້ນີ້. ຖ້າແມ່ນຂ້ອຍ ຂ້ອຍຊິບໍ່ດຶກ ຂ້ອຍບໍ່ດຶກ ຂ້ອຍຫວາດດຶກໃສ່ ຂ້ອຍຊິຈີດນ້ຳໃສ່ ທັງຕົກກັນ. ຈີດນ້ຳ. ໄດ້ມາບາດ ມັນເປັນຈັກບາດ? ພວກບອຍແບນເອີຍ. ເອີຍ ຊ່ວງນີ້ກຳລັງດັງເດ້ ຊ່ວງນີ້. ຄົນດັງບໍ່ຢາກເຮັດຫຍັງຫຼາຍ ເສຍພາບພົດ. ເສຍພາບພົດແລ້ວ ເຂົາຈັບໜ້າຈັບຕາໄວ້ເດ້. ຢ່າງມາລອບບຸນກໍຂໍຖ່າຍຮູບ. ຊ່ວງນີ້ກຳລັງດັງເດ້ ຊ່ວງນີ້ທີມງານໂຄເວີເຕັ້ນບອຍແບນກຳປູເຈຍ ຂອງເຂົາຫັ້ນແມ່ນອີໂນ ຂອງເຮົານີ້ອີຫຍັງ ວົງຂອງພວກເຮົາ ຮະ ຍ່າງລົງໄປນີ້ກໍໄດ້ນີ້ ລົງໄປລຸ່ມແລ້ວກໍຍ່າງເລາະທາງເສັ້ນທາງພຸ້ນເລີຍ ແຖວນັ້ນຍັງບໍ່ໄດ້ເປີດເທື່ອ. ເຂົາບໍ່ສັ່ງກໍຍ່າງຜ່ານຮ້ານ ຍ່າງຜ່ານໂຊນອາຫານນີ້ກໍເລີຍກໍໄດ້ກູ ຍັງບໍ່ທັນເປີດແຖວນີ້. ໄປໃສຫຍັງເກາະ? ຊື້ນ້ຳຫວາ? ເຮັດບໍ່ໄດ້ກໍໂທຫາ. ໂອ້ ສະອອນ ສະອອນ ບັດຮ້ອນມືແທ້ ຄືຊິຮ້ອນເນາະ ອັນວ່າເຂົາມາເບິ່ງບຸນຊ່ວງເຮືອ ເຂົາມາເບິ່ງແຂ່ງເຮືອນະ. ຄົນມາເບິ່ງກໍມາເບິ່ງຫຼາຍໂພດ ຜູ້ບໍ່ເບິ່ງກໍເບິ່ງຢູ່ຜ່ານໂທລະສັບ. ອະໄລ ເຂົາກຳລັງຈັດງານ. ໂອ້ ພວກຮ້ານເສື້ອຜ້ານີ້ມັນກໍໄດ້ປຽບເລີຍເນາະ ແບບບໍ່ປິດເລີຍນະ ເປີດໝົດມື້ໝົດເວັນເລີຍນະ. ເດ້ ມາແລ້ວ ໄປ. ພວກຮ້ານຄ້ານີ້ກະອາໄສຂາຍ ອາໄສຂາຍໄປນຳ ບໍ່ໄດ້ປິດ. ປົກກະຕິແລ້ວແມ່ນກາງເວັນຈັ່ງຊີ້ເຂົາປິດ ແຕ່ມາມັນມີງານຈັ່ງຊີ້ແຫຼະ ແມ່ນເຂົາບໍ່ປິດ ເຂົາເປີດໄວ້ຕະຫຼອດ 24 ຊົ່ວໂມງເລີຍ. ກະໂອເຄຢູ່ ກະພໍໄດ້ຂາຍເລັກໆນ້ອຍໆໄປ ໝົດມື້ເນາະ. ໂອ້ ແຕ່ວ່າແດດເລີຍທຸກຄົນ ແດດອີ່ຫຼີ. ຕາຍ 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 ຮ້ອນເດ້ນີ້. ຊ່ວງເຊົ້ານີ້ຝົນຕົກແລ້ວ ແຕ່ວ່າຕອນແລງນີ້ບໍ່ແນ່ໃຈ ແຕ່ປົກກະຕິຕອນແລງແລ້ວບໍ່ຄ່ອຍໄດ້ຕົກທຸກຄົນ. ສອງສາມມື້ມານີ້ຕອນແລງນີ້ບໍ່ຕົກຝົນນະ ມາຕົກແຕ່ຊ່ວງເຊົ້າ ຊ່ວງຊິມາການ 8 ໂມງ 7 ໂມງແມ່ນຝົນຕົກ. ຮະ? ລານ້ອຍເວົ້າຕົວະ ໄປເອົາເບີເຂົານີ້ ນີ້ກ່ຽວກັນທີ່ວ່າ ມື້ນີ້ໄດ້ພາມາເລາະຕອນກາງເວັນ ຫຼືວ່າພາມາເບິ່ງສະຖານທີ່ ໝ່ອງທີ່ເພິ່ນຊິຊ່ວງ ຫຼືວ່າໝ່ອງເພິ່ນຊິແຂ່ງເຮືອນັ້ນແຫຼະທຸກຄົນ. ກໍເລີຍວ່າມາຖ່າຍບັນຍາກາດຕອນກາງເວັນໃຫ້ເບິ່ງນຳ ແຕ່ມັນຢາກຮ້ອນ ຮ້ອນຈັກໜ່ອຍ. ເຄີຍກິນແລ້ວຫວາພວກນີ້? ເຄີຍກິນບໍ່? ແຊບເດ້ ແຕ່ກ້ຽວຫັ້ນແຊບ ກ້ຽວຫັ້ນຍອມຮັບວ່າແຊບ ກ້ຽວນະ. ຊື້ຫຼາຍ ເມື່ອວານນີ້ເຕັມເລີຍ ກິນຕະຫຼອດ ຕອນແລງຄົນ ເຂົ້າມາງານ ເຂົ້າມາງານຕະຫຼອດ ຢູ່ແຖວຜາສອກພານຊັນກິນ ເລືອກແຊບ ມັນຍອມຮັບວ່າແຊບ. ເຫັນຢູ່ອັນສາວ ກີ້ມາຊື້ເດ້ ສະກີ້ສາມີມາຊື້ທີ່ລາວລົງສະກ່ອນ. ເອີ ຢູ່ນີ້ນີ້ຫວາ ມັນແຊມເດ້. ເອີ ໄດ້ມາລະ. ໄປ ໄປ ຍ່າງ. ໂອ້ຍ ຫອມເວີຍ. ສອນແຕ່ເພງ ເປີດແຂ່ງກັນຢູ່. ຟັງເພງກ່ອນ. ເອີ. ເດ້ ຊູຊິໂຕ ເອີ ເຂົາເຮັດສົດໆເລີຍ. ບໍ່ແມ່ນເລີຍ. ນີ້ງານທຸກຄົນ. ໄປໃສ? ຊິໄປໃສ? ໂຄດແດດເລີຍ. ຈະໄດ້ເຮົາຍ່າງໄປລົດ. ເອີ ໄປພີ້ກ່ອນ ມາພີ້ກ່ອນ. ໂຕໜຶ່ງ 35. ໂອ້ ອັນນີ້ຮ້ານ ອັນນີ້ຄຳນີ້ ຜ່ອນຄຳ. ອັນນີ້ສະຖານທີ່ຍາວຢຽດເລີຍປີນີ້ ຈົນຮອດອີ່ຫຍັງກໍ ວັດອີ່ຫຍັງລົງໄປລຸ່ມ ເຂົາເອີ້ນ ກາຍວັດຈີນລົງໄປອີກ. LED ມາເອີ້ນວ່າ DL. ນີ້ລະ ວິສາຫະກິດໄຟຟ້າລາວ ລາວ. ເອີ ຖາມເບິ່ງຄ່າໄຟນີ້ນະ ມາຈ່າຍຄ່າໄຟຢູ່ນີ້ແມ່ນບໍ່? ສຸດຍອດ ສຸດຍອດ ປີນີ້ຍາວຢຽດເລີຍ. ເຂົາຈັດບູດລົງຂາຍເຄື່ອງນີ້ຍາວເລີຍນະ. ໃນທະນາຄານ ທະນາຄານນີ້ລົງຕະຫຼອດ. ນີ້ຈານດ້ອຍ ຊື້ເມນູນີ້ຈານດ້ອຍ ຂໍດູຈັກສອງຕຸກຊິປຸງມາຊິ. ເປັນສະປອນເຊີນີ້ ເອົາບັກເລມາປ່ອຍໃສ່ນີ້ເນາະ. ເນາະ ຮູ້ສຶກວ່າເຮົາກະຢູ່ນຳບັນຍາກາດທີ່ຫຼາຍໆທ່ານນະ ຜູ້ນີ້ໂຊກດີເວີຍ ກ້ອງໂຮມໄວ້ເນາະ ເຢັນເນາະ. ຫຼາຍໆທ່ານເນາະ ອາດຈະມີການມາຍ່າງເລາະທ່ຽວຊົມຢູ່ໃນແຕ່ລະບູດຕ່າງໆ ຢູ່ໃນຕອນນີ້. ຢ່າລືມເດີເນາະ ສຳລັບຢູ່ທາງດ້ານໜ້າບູດຂອງພວກເຮົາ ຜູ້ໃດທີ່ວ່າເນາະ ຢາກຈະມາ ຍາວເລີຍນະປີນີ້. ອັນນີ້ແມ່ນຢູ່ແຖວເຂດທາງໃຫຍ່ ທາງຂຶ້ນຊິໄປປາກປາສັກ ໝ່ອງເຂົາເຈົ້າຈັດບູດທຸກຄົນ. ທັງສອງຟາກທາງນີ້ເຕັມໄປດ້ວຍຮ້ານ ເຕັມໄປດ້ວຍຮ້ານຄ້າໝົດ. ລົດຕິດນີ້. ແຖວບູດພວກອັນລົດນີ້ແມ່ນ 20 ລ້ານ ມື້ໜຶ່ງຫວາ ເບິດງານ ຈົນເບິດງານ 20 ລ້ານ. ລົດຫັ້ນຫວາ ບູດອັນອາຫານຂ້ອຍເຫັນ 18 ລ້ານ. ອັນເບຍລາວເອົາ 10 ບູດ ພໍດີ 200 ປາຍລ້ານ ໝູ່ຂ້ອຍວ່າ 200 ລ້ານ. ໂຫດເນາະ. ມີລາວບໍ່ມີບັນຫາດອກ ເງິນຂອງລາວ. ເອີ ເຂົາເຈົ້າມີເງິນ. ສະໂລແກນກໍບອກໂຫດ ເບຍລາວ ເບຍຂອງຄົນລາວ ຄົນຈິງໃຈ ສະໂລແກນ. ລົດຕິດເລີຍ ສອງຂ້າງທາງເຕັມໄປດ້ວຍຮ້ານຂອງ. ໂອ້ ລາວໂທລະຄົມຢູ່ພີ້ເນາະ. ອ້າວ ຕົວນັ້ນກໍບໍ່ແມ່ນຫວາ? ຕົວນັ້ນກໍແມ່ນ ແຕ່ຫາກອັນຂອງອັນນັ້ນທີພາດ ຈະເປັນເຄືອຂ່າຍດຽວກັນ. ແຟນກາເຟໜ້າຈະຢູ່ ແຟນປາລາຢູ່ພີ້ ເຫັນລົງມື້ນັ້ນ. ນາງແງ່ນບໍ່ແມ່ນ ບໍ່ແມ່ນ ທາງຫຼັງກໍມີສາມສີ່ຄົນນະ. ສາວອັນນັ້ນມາບໍ່ວະ? ສາວໝູ່ປາລາ ແຟນໝູ່ປາລາ. ໝູ່ແຟນປາລາ. ນີ້ສາວຕຳຫຼວດນີ້ ອຸ້ຍ ຂ້າງຫຼັງ ຈັບເດ້. ໂອ້ ກະສິກຳຢູ່ເນາະ. ອັນນີ້ແຮງຮ້ອນ ອັນນີ້ແຮງນຸ່ງສູດ. ເອີ ສູດດຳ ຕິດເລີຍລົດນີ້. ໂອ້ ສາວອີນີ້ງາມເດ້ນີ້. ເອົາລະທຸກຄົນ ສຳລັບຄລິບນີ້ກໍຊິຝາກໄວ້ພຽງສ່ຳນີ້ເດີທຸກຄົນເດີ. ເຈີກັນໃໝ່ຄລິບຕໍ່ໄປ ດຽວເຮົາມາອັບເດດໃຫ້ເບິ່ງ. ໜ້າຄືຝຣັ່ງ. ດຽວຖ້າເຈີກັນມື້ເຂົາສວງ ແລະ ກ່ອນເຂົາຊິສວງ ເຮົາຊິມາຖ່າຍໃຫ້ເບິ່ງອີກ ແລະ ເຮົາຊິມາຖ່າຍມື້ເຂົາແຂ່ງ ມື້ເຂົາແຂ່ງເຮືອ ຕະກີ້ຕຸ້ຍ ເຮົາຊິມາຖ່າຍໃຫ້ເບິ່ງອີກທຸກຄົນ. ສຳລັບຄລິບນີ້ກໍສະບາຍດີທຸກຄົນ. ດຽວນີ້ງາມແລ້ວ ດຽວນີ້.